ລະນີ້ກໍຄືພາລະກິດທີ່ລຸງຕົງເຕັງໄດ້ຫອບຄວາມຊ່ວຍເຫຼືອຂອງທຸກຄົນໄປສູ່ເມືອງລ່ອງແຈ້ງ, ຊຶ່ງເປັນພາລະກິດໃນການລຳລຽງສະບຽງອາຫານ ໄປຊັບພອດໃຫ້ແກ່ທີມກູ້ໄພທັງໄທ ແລະ ລາວ ທີ່ເພິ່ນກຳລັງປະຕິບັດໜ້າທີ່ໃຫ້ການຊ່ວຍເຫຼືອຜູ້ປະສົບໄພທັງເຈັດຊີວິດທີ່ຕິດຢູ່ໃນຖ້ຳເມືອງລ່ອງແຈ້ງ, ພ້ອມດ້ວຍເງິນອີກຈຳນວນໜຶ່ງຈາກ FC ຜູ້ໃຈບຸນຂອງລຸງຕົງເຕັງ ເພື່ອໄປມອບເປັນທຶນຊ່ວຍເຫຼືອເບື້ອງຕົ້ນໃຫ້ແກ່ພວກເຂົາເຈົ້າ. ຊິໄປທ່ຽວທັງທີເນາະ ຂາດບໍ່ໄດ້ອີ່ຫຼີກໍຄືນ້ຳຫອມລຸງຕົງເຕັງ ເພື່ອສ້າງຄວາມໝັ້ນໃຈໃຫ້ກັບເຈົ້າຂອງ. ໂອ້ ຫອມອີ່ຫຼີ ນ້ຳຫອມລຸງຕົງເຕັງ ສີຊາດນີ້ ຫອມຊາດນີ້ຈົນຮອດຊາດໜ້າ. ຂີ່ບັສໄປ 2 ຊົ່ວໂມງ ດຽວມາລຸ້ນກັນ ທາງນີ້ບໍ່ເຄີຍມາ ທາງນີ້ລຸງຕົງເຕັງບໍ່ເຄີຍມາຈັກເທື່ອເນາະ ດຽວຊິພາໄປເບິ່ງວ່າທາງນີ້ມັນຊິເປັນແນວໃດ. ແລະ ໃນເທື່ອນີ້ລຸງຕົງເຕັງໄດ້ມາຂຶ້ນບັສຢູ່ທີ່ບ້ານຫ້ວຍໝໍ້ ເມືອງວັງວຽງ ແລະ ໃຊ້ເວລາໃນການຂີ່ບັສຄືປະມານ 2 ຊົ່ວໂມງ. 2 ຊົ່ວໂມງ ຜູ້ລະຂີ່ເຮືອນີ້ ພະເຈົ້າ ຢ້ານຕາຍຫິວເນາະ ຫິວ ຫິວ ຫິວ. ແລະ ແລ້ວພວກເຮົາກໍໄດ້ມາເຖິງອີກຝັ່ງໜຶ່ງຂອງທ່າເຮືອເມືອງລ່ອງແຈ້ງ ແລະ ພວກເຮົາຍັງຕ້ອງສືບຕໍ່ເນາະ ຂີ່ລົດໄປຕື່ມອີກປະມານ 2 ຊົ່ວໂມງກວ່າໆ ຈຶ່ງຈະຮອດທີ່ໝາຍ ກໍຄືບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນນັ້ນເອງ. ແລະ ໃນການເດີນທາງນັ້ນກໍຈະເຈີອຸປະສັກເລັກໆນ້ອຍໆເນາະ ແຕ່ກໍບໍ່ເປັນບັນຫາ ແລະ ສາມາດກີດຂວາງຄວາມຕັ້ງໃຈຂອງລຸງຕົງເຕັງໄດ້. ພໍຮອດທີ່ໝາຍປຶບ ພວກເຮົາກໍໄດ້ປະສານກັບພາກສ່ວນທີ່ກ່ຽວຂ້ອງ ແລະ ໄດ້ເລີ່ມຕົ້ນລຳລຽງສະບຽງອາຫານຂອງພວກເຮົາໄປຍັງປາກຖ້ຳ ບ່ອນທີ່ເຈົ້າໜ້າທີ່ກູ້ໄພເພິ່ນໄດ້ຕັ້ງເຕັນກັນຢູ່ຫັ້ນ ເພື່ອວາງແຜນ ແລະ ຊ່ວຍເຫຼືອທັງເຈັດຊີວິດທີ່ຕິດຢູ່ໃນຖ້ຳອອກມາ. ກຳລັງສະຕາດເຄື່ອງຂຶ້ນພູ. ອັນນີ້ຄືລະດັບຄວາມຊັນປະມານ 45 ຫຼືເກີນ 45 ອົງສາ. ຄັນແມ່ນຝົນຕົກແລ້ວແມ່ນຕະລຶດປືດປາດພວກເຈົ້າ ເພາະວ່າຂີ້ດິນເປັນຂີ້ດິນດາກເນາະ ເຂົາເຈົ້າເກດທາງໃໝ່. ແຕ່ລະຄົນແມ່ນແບກເອົາຕາມເຫື່ອແຮງທີ່ມີເດີ. ນີ້ ຂຶ້ນໄປຕື່ມອີກນີ້ ຂ້ອຍຊິຊູມໃຫ້ໄປຕື່ມອີກພວກເຈົ້າ. ໂອ້ ຮະ ແມ່ນເດ້ນີ້ ເຫັນໄດ໋. ໂອ້ ຄົນກຳລັງຍ່າງຂຶ້ນໄປນີ້ແມ່ນອີກເດ້ນີ້ພວກເຈົ້າ. ຊິເປັນລົມກໍບໍ່ຢ້ານເນາະ ເພາະວ່າມີໜ່ວຍກູ້ໄພ. ແຕ່ຊິມາເປັນພາລະໃຫ້ເຂົາເຈົ້າຕື່ມອີກບໍ່ໄດ້ເດ້. ເນາະ ເຮົາຕ້ອງເຂັ້ມແຂງ ເຮົາຕ້ອງສູ້ໆ. ໃຫ້ກຳລັງໃຈກັນເດີພວກເຈົ້າເດີ. ສູ້ໆນີ້ນະ. ອັນນີ້ແມ່ນທາງຊັນ ເປັນໝາກຂີ້ຫີນ ພ້ອມດ້ວຍຂີ້ຕົມມື່ນ. ຖ້າບໍ່ລະວັງເນາະພວກເຈົ້າ ຂ້ອຍຈະກາຍເປັນຜູ້ປະສົບໄພເອງ. ເປັນຜູ້ປະສົບໄພໃຫ້ຜູ້ອື່ນຍັງບໍ່ແລ້ວ ຍັງມາເປັນພາລະໃຫ້ທີມກູ້ໄພຕື່ມອີກ ຄົນອື່ນອີກ ບໍ່ໄດ້ເດ້ເນາະ. ແບກເອົາສັງຂານຕົວເອງຍັງບໍ່ແລ້ວ ຕ້ອງມາແບກເຄື່ອງອີກ ແຮງໜັກໜ່ວງຕື່ມອີກເນາະພວກເຈົ້າ. ຖ້າແບກເອົາສັງຂານຕົວເອງລ້າໆນີ້ກໍຍັງພໍແຮງລະ. ອັນນີ້ ໂອ້ ຊົມເຊີຍນ້ຳໃຈກອງໜູນເຮົາ ບໍ່ວ່າຊິເປັນພໍ່ແມ່ພີ່ນ້ອງປະຊາຊົນ ຫຼືວ່າເປັນພວກບັນດາອ້າຍເອື້ອຍນ້ອງທະຫານ ຕຳຫຼວດແບບຊີ້ນະ ຮ່ວມແຮງກັນ ຜະນຶກກຳລັງເນາະ ຮ່ວມແຮງຮ່ວມໃຈກັນຊ່ວຍເຫຼືອເອົາຜູ້ປະສົບໄພເນາະ ຜູ້ທີ່ວ່າເຂົ້າໄປເຮັດໜ້າທີ່ຊ່ວຍເຫຼືອໂດຍກົງບໍ່ໄດ້ ກະຄອຍຊັບພອດເປັນທີມຊັບພອດຢູ່ເບື້ອງຫຼັງເນາະ ລຳລຽງສະບຽງອາຫານ ອຳນວຍຄວາມສະດວກອື່ນໆເນາະ. ອັນນີ້ຕ້ອງສະແດງຄວາມຂອບອົກຂອບໃຈເພິ່ນຫຼາຍໆເນາະ ແລ້ວກະພ້ອມດ້ວຍຂໍຂອບອົກຂອບໃຈບັນດາພໍ່ແມ່ພີ່ນ້ອງ ໝູ່ຄູ່ເນາະ ໝູ່ເພື່ອນທີ່ເປັນຄົນທີ່ຮ່ວມຊາດດຽວກັນນີ້ລະເນາະ ທີ່ສົ່ງກຳລັງໃຈເປັນປັດໄຈເລັກໆນ້ອຍໆເນາະ ຄົນລະເລັກຄົນລະໜ້ອຍ ຄອຍຊັບພອດເນາະ ເປັນທີມຊັບພອດ ເປັນທີມແບັກເນາະ ຊື້ສະບຽງອາຫານເນາະ ບາງຄົນກະຊື້ເປັນຢາເນາະ ສິ່ງທີ່ເພິ່ນຕ້ອງການນັ້ນແຫຼະ ຢູ່ໃນຖ້ຳ ເພິ່ນລະບຸມາ. ພວກທາງນອກນີ້ກະແມ່ນຈະເປັນຄົນຫາເນາະ ຈະເປັນຄົນຫາມາ ຫາມາໃຫ້ ຄອຍຊັບພອດເນາະ. ສະນັ້ນວ່າຕ່າງຝ່າຍກະຕ່າງປະຕິບັດ ແລ້ວກະເຮັດໜ້າທີ່ຂອງໂຕໄດ້ຢ່າງສົມບູນແບບເດີພວກເຈົ້າ ອັນນີ້ນະເນາະ. ສະນັ້ນວ່າລຸງຕົງເຕັງກະຂໍຊື່ນຊົມ ແລ້ວກະຂໍຂອບອົກຂອບໃຈແທນບັນດາຄອບຄົວຜູ້ທີ່ຕິດຢູ່ໃນຖ້ຳເຈັດຄົນເນາະ. ໂອ້ ພວກເຈົ້າ ອັນນີ້ຄືສະພາບເດີ ສະພາບເສັ້ນທາງທີ່ຈະລົງໄປ. ອັນນີ້ເປັນໂຄນດິນແຫຼວເລີຍເນາະ ຜູ້ມື່ນຕະລຶດຕະລາດກະມື່ນໄປລຽບຮ້ອຍແລ້ວພວກເຈົ້າ ປານສະໄລເດີ. ຫວັງວ່າຂ້ອຍຊິ ໂອ້ຍ ຫວັງວ່າຂ້ອຍຊິບໍ່ກິ້ງລົງປານກະຟຸຍ. ຊ່ວງນີ້ແຮ່ງຕຸ້ຍແຮ່ງອວບນິດໜຶ່ງເນາະ ແບກສັງຂານຕົວເອງມາກະອັນນັ້ນລະ. ບໍ່ໄດ້ງ່າຍເນາະ ຄັນຜູ້ໃດເຄີຍຍ່າງປ່າ. ໂອ້ ນີ້ເຫັນບໍ່ ສາຍໄຟເຂົາເຈົ້າແລ່ນມາ ສາຍເຄເບິນ ສາຍອິນເຕີເນັດບໍ ອີ່ຫຍັງສັກຢ່າງ. ອົບ ສົ່ງກະຊິເຄຍພໍສົ່ງ. ຂ ຄັນກິ້ງລົງໄປນີ້ສາມາດໄດ້ຮັບບາດເຈັບໄດ້ເນາະພວກເຈົ້າ ເພາະວ່າມັນເປັນທັງຂີ້ຫີນ ແລ້ວກະເປັນທັງຂີ້ຕົມພ້ອມ. ອູ້ ເປັນທັງຕົ້ນໄມ້ມີໜາມພ້ອມພວກເຈົ້າ ຕ້ອງໄດ້ໃຊ້ຄວາມລະມັດລະວັງເປັນຢ່າງສູງເນາະ. ອັນນີ້ມັນບໍ່ແມ່ນຂອງຫຼິ້ນກຳພ້າທີ່ຄົນມາລະຈະສາມາດມາເຮັດຫຼິ້ນໆໄດ້ເນາະ. ມັນຕ້ອງໄດ້ເສຍສະຫຼະທັງເວລາສ່ວນໂຕ ທັງເສຍສະຫຼະຄວາມສະໜຸກສະບາຍທີ່ວ່າເຮົາຈະຢູ່ເຮືອນຢູ່ຊານພ້ອມຄອບຄົວກັບຄົນທີ່ເຮົາຮັກ ໄດ້ເສຍສະຫຼະເບິດລະເນາະ. ບາງຄົນກໍເສຍສະຫຼະເວລາຫາເງິນຫາຄຳ ໂຕເອງຢູ່ເຮືອນ ເອົາໂຕເອງມາຊ່ອຍເນາະ. ສະນັ້ນວ່າພວກເຈົ້າ ຜູ້ໃດຊິຄິດຢາກບູລີ ຜູ້ໃດຢາກຄິດຄອມເມັນມ່ວນ ມ່ວນປາກມ່ວນມື ກະກະລຸນາເນາະ ກະລຸນາຄິດໃຫ້ຫຼາຍກວ່ານັ້ນເນາະ ຄິດໃຫ້ຫຼາຍກວ່ານັ້ນ. ຄັນໂຕເອງບໍ່ພາຍ ຢ່າສູ່ເອົາຕີນຈຸ່ມນ້ຳເນາະ ມັນຂວາງໝູ່ເນາະ. ຄັນໂຕເອງຄິດດີບໍ່ໄດ້ລະ ກະຢ່າສູ່ເຮັດບໍ່ດີຊະເນາະ ຢູ່ງຽບໆ ຢູ່ງຽບໆແບບຄົນຖ່ອຍ. ໂອ້ ພວກເຈົ້າຮອດລະໄດ໋ນີ້ ຮອດລະ. ສະພາບຕອນນີ້ ຜົມປຽກເບິດ ປານອາບນ້ຳພວກເຈົ້າ. ແລະ ຊ່ວງທີ່ລຸງຕົງເຕັງນັ່ງພັກເອົາແຮງ ລຸງຕົງເຕັງກໍຈະສັງເກດເຫັນແຕ່ລະຄົນແຕ່ລະພາກສ່ວນເຮັດໜ້າທີ່ທີ່ໄດ້ຖືກມອບໝາຍໃຫ້ຢ່າງຂະຫຍັນຂັນແຂງ. ພໍເຫັນແບບຊີ້ແລ້ວເນາະ ລຸງຕົງເຕັງເອງກໍບໍ່ໄດ້ລໍຊ້າ ຊ່ວຍພວກເພິ່ນດັງໄຟທັນທີ ເພາະວ່າເປົ້າໝາຍທີ່ລຸງຕົງເຕັງມາເທື່ອນີ້ ແມ່ນເປັນທີມມາຊັບພອດເລື່ອງສະບຽງອາຫານ. ບໍ່ແມ່ນວ່າມີແຕ່ດ່າຄົນເປັນເດ້ເນາະ ດັງໄຟກໍຕິດພ້ອມ ເຮັດກິນກໍແຊບນຳ. ບ່ອນນີ້ກໍຖືວ່າຕັ້ງເຕົາເສັດສັບເປັນທີ່ຮຽບຮ້ອຍແລ້ວເນາະ ລຸງກໍຊິໄປຊ່ອຍວຽກເພິ່ນບ່ອນອື່ນຕໍ່. ແລະ ນີ້ກໍຄືເປັນຈຸດຫຼັກໆເລີຍເນາະ ຊຶ່ງເປັນບ່ອນປະກອບອາຫານ ເອົາໄວ້ແຕ່ງຢູ່ຄົວກິນໃຫ້ກັບບັນດາຄົນທີ່ເພິ່ນໄດ້ມາຮ່ວມພາລະກິດໃນການກອບກູ້ເອົາເຈັດຊີວິດອອກຈາກຖ້ຳ. ເປັນກຳລັງໃຈໃຫ້ແມ່ຄົວເນາະ ບໍ່ແມ່ນນັ້ນເດີ ຮ້ອນເດີພວກເຈົ້າເດີ ເບິ່ງແດ່ ລາວບີວາບໆໆນີ້ນະ. ອັນນີ້ຄືຜົນງານປາເຈົ້າເດີ ນີ້ເດີ ເອົາມາໃຫ້ສີ່ຖົງ ຖົງລະໂລ 4 ກິໂລນີ້ ເອົາມາຮອດຕີນຮອດມື ອັນນ່າເອື້ອຍລ້ຽງເຮົາເບິດເດີ ນີ້ເດີ. ທຸກຢ່າງທີ່ເອົາມາ ມາຮອດເບິດເດີພວກເຈົ້າເດີ ບໍ່ຕ້ອງເປັນຫ່ວງເນາະ. ແຕ່ຊີວິດຂ້ອຍກໍຍັງບໍ່ໄດ້ເປັນຫ່ວງ ຂ້ອຍກໍຍັງຄິດວ່າຮອດ. ແມ່ຄົວແຂງຂັນເດີພວກເຈົ້າເດີ ເອື້ອຍລ້ຽງ. ແລະ ນີ້ກໍຄືສິ່ງເລັກໆນ້ອຍໆທີ່ລຸງຕົງເຕັງສາມາດເຮັດໄດ້ເນາະພວກເຈົ້າ ກໍຄືມານັ່ງຝອຍເນາະ ເພື່ອເປັນກຳລັງໃຈໃຫ້ແກ່ບັນດາເອື້ອຍລ້ຽງຂອງເຮົາ. ອັນນີ້ເດີແມ່ລ້ຽງ ໂອ້ຍ ອັນເອື້ອຍລ້ຽງໃຈດີ ແມ່ລ້ຽງວ່າຊັ້ນເດ ເຈົ້າຢ່າສູ່ຮ້າຍຂ້ອຍເດີ. ເກືອບແລ້ວເດ້ ມີລູກໃຫ້ລ້ຽງ ເກືອບລາວຕາຂຽວໃສ່ຂ້ອຍຜູ້ກິນ. ກໍຕາມທີ່ເຫັນເລີຍເນາະພວກເຈົ້າເນາະ ກໍຕ່າງຝ່າຍຕ່າງຊ່ວຍເຫຼືອເຊິ່ງກັນແລະກັນເນາະ ຜູ້ພັດກໍພັດ ຜູ້ຫວີກໍຫວີວາບໆ. ພັດລົມປິ່ນມາທາງນີ້ ສ່າຍມາທາງນີ້ເດີ ພັດລົມນີ້ ພັດລົມສ່າຍມາທາງນີ້ເດີ. ກ້າມແຂນຈົນເຍີລະ. ຢາກບອກວ່າບັນດາເອື້ອຍລ້ຽງທີ່ເພິ່ນປະຈຳການຢູ່ໜ້າຖ້ຳຫັ້ນເນາະ ຖືວ່າເປັນຜູ້ເສຍສະຫຼະເນາະ ບາງຄົນຢູ່ຮອດ 4-5 ມື້ແລ້ວ ເຖິງຊິເມື່ອຍລ້າ ຫຼືວ່າແດດຮ້ອນປານໃດເນາະ ແຕ່ວ່າພວກເພິ່ນກໍສູ້ອີ່ຫຼີພວກເຈົ້າ. ໂດຍ ຍັງບໍ່ທັນຢາກນະ ຍັງອີ່ມຢູ່ເຈົ້າ. ອັນນ່າ ເຈົ້າພາບໄກ່ ຜູ້ໃຫຍ່ໃຈດີ ອັນນ່າ ເອົາໄກ່ມາໃຫ້ນີ້ເດີ ແກງໄກ່ເຈົ້ານີ້ນະ ເອົາຂຶ້ນມາໄດ້ແຕ່ສີ່ໂຕ ສ່ວນ 16 ໂຕເຕັງນຳກ້ອນໄວ້ກ່ອນ. ຂອບອົກຂອບໃຈຫຼາຍໆ ຂໍໃຫ້ບຸນຄ້ຳນຳສູ່. ຜູ້ໃດເປັນເຈົ້າສັດທາ ເຈົ້າສັດທາຊະເດ ຜູ້ໃດເປັນຜູ້ອຸປະຖຳປາແຫ້ງນີ້ ມາຮັບຜິດຊອບເດີ. ເຂົາເຈົ້າວ່າແຊບແທ້ແຊບວ່ານີ້ນະ ເຂົາເຈົ້າວ່າແຊບແທ້ແຊບວ່ານີ້ນະ ມາຮັບຜິດຊອບເດີ. ເອົາ ມື້ໜ້າຕິດຕໍ່ມາໃຫ້ຂ້ອຍຂາຍນຳເດີ ຂ້ອຍຊິຂາຍປາແຫ້ງກ່ອນ. ແຊບແຮງເດີ ອັນຜູ້ທີ່ວ່າ ອັນໃນສົມທົບທຶນດ້ວຍປາແຫ້ງ ອັນນ່າ 4 ກິໂລນີ້ນະ ແຊບແຮງ. ເອື້ອຍລ້ຽງຍ້ອງແທ້ຍ້ອງວ່າ ບໍ່ວ່າແຕ່ເອື້ອຍລ້ຽງ ແລ້ວຂ້ອຍກໍຍ້ອງຄືກັນ ມັນແຊບເນາະ. ຜູ້ໃດໄປດົງຄຳຊ້າງ ໄປແລ້ວຢ່າສູ່ກາຍມາ ຢ່າສູ່ແວ່ເດີ. ອ່ະ ມື້ໜ້າເຈີກັນໃໝ່ ເມື່ອຊາດຕ້ອງການ. ບາຍບາຍ ແມ່ຄົວໜ້າຮັກຫຼາຍ. ເຈີກັນ ບາຍບາຍເດີ. ຢ່າສູ່ໄຫ້ນຳຂ້ອຍເດີ. ຢ່າສູ່ ບາຍບາຍ. ເພິ່ນກຳລັງຂຸດຜົ້ງ ເພື່ອວ່າຊິໄດ້ລະບາຍນ້ຳນີ້ລົງມາ ເຮັດຄັນຄູຂຶ້ນ ເພື່ອກັນນ້ຳໄຫຼເຂົ້າໄປໃນຖ້ຳ. ອັນນີ້ແມ່ນໜ່ວຍທີ່ເຮັດທາງ ຂວດທາງມາຮອດພີ້ເລີຍ. ຕອນຂ້ອຍມາຕອນເຊົ້າ ທາງຍັງບໍ່ຮອດເທື່ອເນາະ ຍັງໄດ້ສະໄລ້ດິນລົງມາ. ຕອນນີ້ມາເປັນທີ່ຮຽບຮ້ອຍລະ ແລ່ນກ່ອນ. ແມັກໂຄເຂົ້າມາໄດ້ສອງຄັນລະ ກຳລັງເຮັດທາງເນາະ ເພື່ອວ່າສະດວກໃນການລຳລຽງຄົນ ເວລາຄົນທີ່ວ່າຕິດຢູ່ໃນຖ້ຳ ເຂົາເຈົ້າສາມາດອອກມາໄດ້ ແລ້ວກະລຳລຽງຄົນກໍຊິງ່າຍເນາະ ຫຼືວ່າອາດຈະລຳລຽງພວກອຸປະກອນ ອີ່ຫຍັງຕ່າງໆ ເພື່ອອຳນວຍຄວາມສະດວກໃນການກູ້ໄພ. ມື້ເຊົ້ານີ້ມາຍັງໄດ້ຕະຫຼູດຢູ່ ຕອນແລງຂາກັບເຊົາຕະຫຼູດແລ້ວພວກເຈົ້າ ເພິ່ນເຮັດທາງລະ. ສຳລັບຄົນທີ່ວ່າຕິດຢູ່ໃນຖ້ຳ ຊິແບ່ງເງິນທີ່ເຫຼືອອອກເປັນເຈັດພູດເທົ່າກັນ ແລ້ວກະໃຫ້ເຂົາເຈົ້າມາຮັບເອົາພວກເຈົ້າ. ຖືວ່າພາລະກິດເສັດສິ້ນເດີພວກເຈົ້າເດີ ເຈີກັນໃໝ່ເທື່ອໜ້າ ໃນພາລະກິດກອບກູ້ຊາດ. ຍ່າງຂຶ້ນພູພວກເຈົ້າ ຂາກັບກະຍ່າງຂຶ້ນພູລົງພູ ຂາມາກະຍ່າງຂຶ້ນພູລົງພູເໝືອນເດີມ. ໂອ້ ເມື່ອຍແຕ່ກະສູ້. ຫຼາຍຄົນກະສູ້ເນາະ ຫຼາຍຄົນທ່ຽວມານີ້ນະ ມື້ລະສອງສາມລອບ ເພື່ອລຳລຽງສະບຽງອາຫານ ລຳລຽງເຄື່ອງອຸປະໂພກບໍລິໂພກເນາະ ມາໃຫ້ທີມກູ້ໄພ. ອັນນີ້ເຮົາມາດ້າມເທື່ອ ສູ້ໆ ສູ້ແນ່ນອນ. ແລະນີ້ກໍຄືພາລະກິດສຸດທ້າຍເນາະ ທີ່ລຸງຕົງເຕັງຈຳເປັນຕ້ອງເຮັດໃຫ້ແລ້ວ ກ່ອນລຸງຕົງເຕັງຈະໄດ້ກັບຄືນສູ່ນະຄອນຫຼວງວຽງຈັນຂອງເຈົ້າ ກໍຄືເອົາເງິນສ່ວນທີ່ຍັງເຫຼືອທັງໝົດນີ້ນະ ໃຫ້ແກ່ເຈັດຄອບຄົວຂອງຜູ້ທີ່ຕິດຢູ່ໃນຖ້ຳເນາະ ຊຶ່ງແຕ່ລະຄອບຄົວຈະໄດ້ຢູ່ 1,173,000 ກີບເນາະ. ອັນນີ້ລຸງຕຸກເຕ້ເອົາມາມອບໃຫ້ເບິດແລ້ວເນາະ. ອັນນີ້ຄືເປັນກຳລັງແຮງໃຈທີ່ວ່າພວກເຮົາໄດ້ລວບລວມເອົາມາສົມທົບທຶນມາຊ່ວຍເຫຼືອຄອບຄົວເນາະ ຜູ້ປະສົບໄພ ຫຼືວ່າຕິດຢູ່ໃນຖ້ຳເນາະ ເຈັດຊີວິດ. ອັນນີ້ກໍຄືຕາງໜ້າສຳລັບຄອບຄົວຂອງເຈັດຊີວິດຢູ່ໃນຖ້ຳເນາະ ກໍຄືເປັນນ້ຳຈິດນ້ຳໃຈເລັກໆນ້ອຍໆທີ່ຊາວໂຊຊຽວຂອງພວກເຮົາເນາະ ໄດ້ຮວມພະລັງກັນເນາະ ອອກຜູ້ລະເລັກຜູ້ລະນ້ອຍມາ. ຫຼັງຈາກທີ່ວ່າເຮົາຊື້ອາຫານການກິນ ແລ້ວກະທຸກຢ່າງນະ ທຸກຢ່າງແມ່ນເຄື່ອງອຸປະກອນ ເຄື່ອງອັນນັ້ນອັນນີ້ ເຮົາຊື້ເບິດແລ້ວ ເງິນມັນເຫຼືອ ເງິນມັນເຫຼືອ ເຮົາກໍເລີຍ ແລະມາຕອນນີ້ຖືວ່າພາລະກິດດັ່ງກ່າວທີ່ລຸງຕົງເຕັງໄດ້ຮັບຜິດຊອບ ຖືວ່າຈົບເສັດສິ້ນ ແລະ ສົມບູນແບບແລ້ວພີ່ນ້ອງເອີຍ. ຂໍຂອບໃຈແຮງຊັບພອດທຸກໆຄົນເນາະ ທີ່ໃຫ້ຄວາມໄວ້ເນື້ອເຊື່ອໃຈລຸງຕົງເຕັງ ແລະ ຊັບພອດລຸງຕົງເຕັງເລື້ອຍມາ. ຂໍຂອບໃຈ ຂໍໃຫ້ໄດ້ບຸນນຳກັນຫຼາຍໆເດີ.